ເມືອງຊະນະສົມບູນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 9. ກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນອົງຄະນະພັກເມືອງຊະນະສົມບູນ ແຂວງຈຳປາສັກ ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 26 ຫາວັນທີ 27 ເດືອນມີນາ ປີ 2025 ຢູ່ທີ່ສະໂມສອນເມືອງດັ່ງກ່າວ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ອະລຸນໄຊ ສູນລະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານພັກແຂວງ, ເຈົ້າແຂວງແຂວງຈຳປາສັກ, ສະຫາຍ ປະລິດ ວັນນະລັດສະໝີ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ສະຫາຍ ນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ມີພະອາຈານ ຄຳພັກ ພົມມະໄຊ ກຳມະການ ອພສ ແຂວງ, ປະທານ ອພສ ເມືອງຊະນະສົມບູນ, ມີການນຳແຂວງ, ອະດີດພະນັກງານການນຳອາວຸໂສບຳນານ, ການນຳພະແນກການຕ່າງໆຂອງແຂວງ, ການນຳແປດເມືອງໜຶ່ງນະຄອນ, ການນຳເມືອງຄົງເຊໂດນ ແຂວງສາລະວັນ ພ້ອມດ້ວຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກບ້ານ ແລະ ຜູ້ແທນສົມບູນເຂົ້າຮ່ວມ 171 ສະຫາຍ, ຍິງ 18 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງ 2,633 ສະຫາຍ, ຍິງ 792 ສະຫາຍ. ກອງປະຊຸມໄດ້ຜ່ານຮ່າງລາຍງານການເມືອງທັງສອງພາກ ໂດຍຕີລາຄາໝາກຜົນຜົນງານໃນການນຳພາຊີ້ນຳວຽກງານຮອບດ້ານຂອງອົງຄະນະພັກເມືອງໃນ 5 ປີທີ່ຜ່ານມາ, ພ້ອມທັງຜ່ານທິດທາງແຜນການ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນການນຳພາແຕ່ນີ້ຫາປີ 2029. ຜ່ານຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 2020 ຫາ 2024 ແລະ ຜ່ານທິດທາງແຜນການ ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ແຕ່ນີ້ຫາປີ 2029. ນອກຈາກນີ້, ຜູ້ແທນກອງປະຊຸມຍັງໄດ້ຮັບຟັງການຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງ ຕະຫຼອດໄລຍະ 5 ປີທີ່ຜ່ານມາ. ຈາກນັ້ນ, ຜູ້ແທນກອງປະຊຸມໃຫຍ່ກໍໄດ້ພ້ອມກັນໃຊ້ສິດປະຊາທິປະໄຕ ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ເພື່ອເປັນຫຼັກແຫຼ່ງແກ່ນສານນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຊະນະສົມບູນໃນຕໍ່ໜ້າ. ຜ່ານຈາກການປ່ອນບັດເລືອກຕັ້ງ ແລະ ຜົນກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານພັກເມືອງຊະນະສົມບູນ ສະໄໝທີ 9 ໄດ້ເລືອກຕັ້ງເອົາຄະນະບໍລິຫານງານພັກເມືອງຈຳນວນ 27 ສະຫາຍ, ຍິງ 4 ສະຫາຍ. ກອງປະຊຸມຄັ້ງປະຖົມມະເລີກໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະປະຈຳພັກເມືອງ 9 ສະຫາຍ, ຍິງ 2 ສະຫາຍ. ກອງປະຊຸມໄດ້ລົງປະຊາມະຕິເລືອກເອົາເລຂາ, ຮອງເລຂາຄະນະບໍລິຫານງານພັກເມືອງ ຄືສະຫາຍ ນາງ ພູໄພທອງ ພິມມະວົງສາ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ຄຳສີ ລິນສະຫວາດ ແລະ ສະຫາຍ ສຳລານ ອ່ອນໄຊວຽງ ເປັນຮອງເລຂາຄະນະບໍລິຫານງານພັກເມືອງ. ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາປະທານ ແລະ ຮອງປະທານຄະນະກວດກາພັກເມືອງ ຄືສະຫາຍ ສຳລານ ອ່ອນໄຊວຽງ ເປັນປະທານຄະນະກວດກາພັກເມືອງ, ສະຫາຍ ປະລິນຍາ ບຸດລະລາ ແລະ ສະຫາຍ ສຸກວິໄສ ທອງສາວົງ ເປັນຮອງປະທານຄະນະກວດກາພັກເມືອງ. ການເລືອກຕັ້ງເອົາຄະນະນຳສູງສຸດຂອງອົງຄະນະພັກເມືອງຊະນະສົມບູນໃນຄັ້ງນີ້ ໄດ້ດຳເນີນໄປຢ່າງມີປະຊາທິປະໄຕ, ສະແດງເຖິງສະຕິປັນຍາ, ຄວາມຮັບຜິດຊອບທາງດ້ານການເມືອງ ແລະ ຄວາມສາມັກຄີຢ່າງເປັນປຶກແຜ່ນ ແລະ ຄວາມເປັນເອກະພາບທີ່ມີມູນເຊື້ອອັນດີງາມຂອງພັກ, ຮັບປະກັນລັກສະນະສືບທອດ ແລະ ຕໍ່ເນື່ອງໃນການນຳພາໃນຕໍ່ໜ້າ. ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.